ແຈກສູດແກງເຜັດທີ່ເຮັດງ່າຍໆ ທຸກຄົນເນາະ. ໃຜທີ່ບໍ່ເຄີຍເຮັດເປັນເລີຍ ເຄີຍແຕ່ເຄີຍກິນຫັ້ນນະເນາະ ກະສາມາດເຮັດເອງໄດ້ທຸກຄົນເນາະ ຕາມຄລິບນີ້ເລີຍ. ບອກເລີຍວ່າເຮົາບໍ່ມັກເຮັດຫຍັງຍາກຢູ່ແລ້ວ ແຕ່ລົດຊາດບອກເລີຍວ່າຍົກໂປ້ທຸກຄົນ ຍົກໂປ້ທີ່ສຸດຂອງທີ່ສຸດເລີຍ. ຂັ້ນຕອນທຳອິດທຸກຄົນ ໂຕນີ້ເຮົາໃສ່ກະທິກ່ອງເນາະ ເຮົາຈະເຕີມກະທິລົງໄປ ໄປຜັດໃນໝໍ້ທຸກຄົນເນາະ ພໍໃຫ້ມັນມີຄວາມຮ້ອນໜ້ອຍໜຶ່ງທຸກຄົນເນາະ. ພໍມີຄວາມຮ້ອນໜ້ອຍໜຶ່ງກໍຈະເຕີມເຄື່ອງແກງເຜັດລົງໄປທຸກຄົນ. ເຄື່ອງແກງເຜັດໂຕນີ້ເຮົາບໍ່ໄດ້ຕຳເອງເນາະ ເຮົາໄປຊື້ສຳເລັດຮູບມາເນາະ. ສຳລັບບ້ານເຮົາກະ 13,000 ກີບທຸກຄົນ 13,000 ກີບ ຖືກເງິນບາດກະ 20 ບາດເນາະ 20 ບາດ 20 ບາດຫັ້ນແຫຼະເນາະ ບ້ານເຮົາຂາຍປະມານນີ້ເນາະ. ບໍ່ຮູ້ວ່າເຮົາຂາຍແພງບໍ່ເນາະ ແຖວບ້ານເຮົາຫັ້ນນະຂາຍແພງບໍ່ ເຮົາເປັນຄົນຊື້ເນາະ ເຮົາບໍ່ໄດ້ເປັນຄົນຂາຍ. 13,000 ກີບ ຫຼືວ່າ 20 ບາດນັ້ນເອງເນາະ ເອົາເງິນບາດໄປກະຈ່າຍເພິ່ນ 20 ບາດ ເຮົາເອົາເງິນກີບໄປກະຈ່າຍເພິ່ນ 13,000 ກີບເນາະທຸກຄົນ. ໂຕນີ້ເຮົາຈະບໍ່ໃສ່ນ້ຳມັນທຸກຄົນ ເຮົາຈະຜັດລົງກະທິໃຫ້ຄວາມຫອມມັນຟຸ້ງໄປເລີຍເນາະ. ໂຕນີ້ເຮົາຈະໃສ່ເປັນໄຟອ່ອນເນາະທຸກຄົນເນາະ ໄຟອ່ອນຜັດໃຫ້ມັນອອກຄວາມຫອມທຸກຄົນ ໃຫ້ກະທິກັບເຄື່ອງແກງເຜັດເຮົານີ້ເຂົ້າກັນທຸກຄົນເນາະ. ເຫັນບໍ່ ເບິ່ງຈັ່ງຊີ້ກໍຮູ້ນະວ່າຄວາມຫອມມັນຈະສ່ຳໃດນະທຸກຄົນເນາະ. ບໍ່ຕ້ອງຜັດໄຟແຮງ ຖ້າຜັດໄຟແຮງມັນຈະໄໝ້ກ່ອນນະທຸກຄົນເນາະ. ໂຕນີ້ຈະຜັດເອົາຄວາມຫອມມັນ ຫຼາຍຄົນທີ່ຟ້າວທຸກຄົນ ອາດຈະບໍ່ຜັດເລີຍນີ້ ມັນຈະບໍ່ມີຄວາມຫອມເນາະ. ແຕ່ວ່າ 100% ຖ້າເຮົາຜັດແບບນີ້ນະ ຄວາມຫອມມັນນະ ບອກເລີຍວ່າ 30-40 ຫຼັງຄາເຮືອນກໍໄດ້ກິນທຸກຄົນ ຖ້າເຮືອນຕິດກັນເນາະ. ຫຼັງຈາກນັ້ນກໍເຕີມກະທິລົງໄປອີກທຸກຄົນເນາະ. ເຕີມກະທິເຂົ້າໄປອີກໃນຮອບທີສອງທຸກຄົນ ເພື່ອມາໃຫ້ມັນມີນ້ຳໜ້ອຍໜຶ່ງເນາະ ຂູດເອົາໂຕທີ່ຕິດໝໍ້ບໍ່ອີ່ຫຍັງຊີ້ອອກໄປທຸກຄົນເນາະ. ຫຼັງຈາກນັ້ນກໍຈະເຕີມນ້ຳລົງໄປທຸກຄົນເນາະ ເຕີມເປັນຮອບທີສາມ. ໂຕນີ້ຈະເປັນນ້ຳລ້າໆເນາະ ເພາະເຮົາໃສ່ກະທິລົງໄປຫຼາຍແລ້ວທຸກຄົນເນາະ. ໂຕນີ້ກໍສາມາດຊິມໄດ້ໃນສະໄຕຂອງເຮົາທຸກຄົນ ມັກມັນໜ້ອຍໃສ່ໜ້ອຍ ມັກມັນຫຼາຍໃສ່ຫຼາຍເນາະ. ກໍຈະຖ້າໃຫ້ມັນຟົດທຸກຄົນເນາະ ຖ້າໃຫ້ໝໍ້ຟົດອີ່ຫຍັງກໍຊິໄດ້ໃສ່ເນື້ອລົງໄປ. ມື້ນີ້ເຮົາຈະເຮັດແກງເຜັດໝູເນາະ ລືມບອກໄປຕັ້ງແຕ່ຕົ້ນຄລິບ ເຮົາຈະເຮັດແກງເຜັດໝູ. ໝູນີ້ກໍຊອຍ ຫຼືວ່າຫັ່ນເປັນຊິ້ນພໍດີຄຳແລ້ວທຸກຄົນເນາະ. ເຮົາຈະບໍ່ມັກຕ່ອນໃຫຍ່ຈົນເກີນໄປ ຕອນໃຫຍ່ເກີນໄປນະ ສຳລັບເຮົາລະເຮົາກິນຍາກເນາະ ເຮົາຈະບໍ່ມັກຕອນໃຫຍ່ຊັ້ນຊະ. ເຮົາຈະມັກຕອນເປັນຄືຜັດເນາະ ຕອນບາງເນາະ ແຕ່ກະບໍ່ບາງເກີນໄປເລີຍທຸກຄົນເນາະ ກະພໍດີຄຳ ບໍ່ຖ້າບິຖ້າແບ່ງຫຍັງ ຕັກຄຳໃດໄດ້ແລ້ວກະກິນເລີຍຊີ້ເນາະ. ທຸກຄົນ ເອົາລົງໄປ ໝໍ້ນີ້ກະມີຄວາມຮ້ອນທຸກຄົນເນາະ ຄວາມຮ້ອນ ແລ້ວກະລົງໄປມັນກະຈະເລີ່ມສຸກເນາະ. ຫຼັງຈາກນັ້ນທຸກຄົນ ຫຼັງຈາກເຮົາໃສ່ໝູຫຍັງແລ້ວເນາະ ມັນສຸກປະມານ 70-80% ແລ້ວທຸກຄົນ ແລ້ວເຮົາກໍຈະໃສ່ເຄື່ອງລົງໄປທຸກຄົນ. ເລີ່ມແລກເຮົາຈະໃສ່ໝາກເຂືອລົງໄປກ່ອນທຸກຄົນ. ໝາກເຂືອນີ້ກໍຫັ່ນເປັນຊິ້ນພໍດີຄຳທຸກຄົນເນາະ ຊອຍເປັນຊິ້ນພໍດີຄຳວ່າຊັ້ນຊະ. ແບບທຸກຢ່າງນີ້ເຮົາຕັກແລ້ວເຂົ້າປາກເລີຍ ເຮົາຈະບໍ່ໄດ້ບິໄດ້ແບ່ງອີກເນາະ. ແລ້ວຕາມດ້ວຍໝາກແຂ້ງ ໜໍ່ໄມ້ ເຫັດສະໜຸ່ນທຸກຄົນ. ໂຕນີ້ກໍທຸກຢ່າງພໍດີຄຳທຸກຄົນເນາະ. ບາງຄົນຫັ້ນເຂົາເຈົ້າຈະຫັ່ນໃຫຍ່ໆເນາະ ມັນກິນຍາກທຸກຄົນ ມັນບໍ່ພ້ອມກິນເນາະ. ສຳລັບໂຕຫັ່ນໃຫຍ່ນະ ໂຕນີ້ຖືວ່າເຮົາຫັ່ນເປັນຊິ້ນທີ່ແບບພ້ອມກິນ ສາມາດຕັກໝາກເຂືອ ໝາກແຂ້ງ ໜໍ່ໄມ້ ແລ້ວກະຕອນຊີ້ນ ຫຼື ຕອນເນື້ອໝູເຮົານີ້ນະ ໃສ່ບ່ວງ ແລ້ວກະໃສ່ເຂົ້າກິນໄດ້ເລີຍທຸກຄົນ. ຝາປິດໄວ້ເນາະ ເພື່ອໃຫ້ມັນຟົດ ໝໍ້ມັນຈະຟົດໄວ. ໂຕນີ້ເຮົາຈະເຮັດໃສ່ໝໍ້ອົບຄວາມດັນເນາະ ໝໍ້ອົບແຮງດັນ ສາມາດໃສ່ເຕົາຖ່ານເຕົາຫຍັງໄດ້ໝົດທຸກຄົນ. ນີ້ແຫຼະທຸກຄົນ ເລີ່ມປຸງກັນດ້ວຍນ້ຳຕານປີບທຸກຄົນ. ໃສ່ນ້ຳຕານຊາຍກໍໄດ້ ນ້ຳຕານປີບກໍໄດ້ ແຕ່ວ່າຊ່ວງນີ້ເຮົາກິນນ້ຳຕານປີບເນາະ ນ້ຳຕານປີບເຮົາມີຫຼາຍວ່າຊັ້ນຊະ ເຮົາກໍໃສ່ນ້ຳຕານປີບລົງໄປ. ໝາຍເຫດເດີທຸກຄົນເດີ ໝາຍເຫດຄືຕ້ອງຊີມກ່ອນປຸງເນາະ. ເປັນຫຍັງວ່າຊັ້ນ ເພາະວ່າເຄື່ອງແກງເຜັດນີ້ມັນຈະຄົບເຄື່ອງຢູ່ແລ້ວເນາະ ມັນຈະມີທັງຄວາມຫວານ ຄວາມເຄັມ ຄວາມນົວເນາະ. ຖ້າເຮົາໄປປຸງກ່ອນນີ້ ມັນອາດຈະແບບລົດຊາດເຈືອຈານເກີນໄປເນາະ. ເຮົາຕ້ອງປຸງ ເຮົາຕ້ອງຊີມກ່ອນຄ່ອຍປຸງທຸກຄົນ. ບໍ່ພໍອັນໃດນີ້ ເຮົາບໍ່ພໍນ້ຳຕານເນາະ ເຮົາຕື່ມນ້ຳຕານກັບຜົງນົວໜ້ອຍໜຶ່ງນະທຸກຄົນເນາະ. ແລ້ວກະທຸກຢ່າງສຸກແລ້ວກະເຕີມບົວລະພາລົງໄປທຸກຄົນ. ໂຫລະພານີ້ເປັນຂັ້ນຕອນສຸດທ້າຍເນາະທຸກຄົນເນາະ. ໂຕນີ້ສາມາດເຮັດຂາຍໄດ້ເລີຍທຸກຄົນ ສູດນີ້ນະເນາະ. ເອົາໂຫລະພາເປັນຂັ້ນຕອນສຸດທ້າຍເນາະ. ໃສ່ແລ້ວກະຄົນໆເນາະ ໃຫ້ໂຫລະພາສຸກ ຫຼືມັນຍຸບລົງ ແລ້ວກະຕັກໄດ້ເລີຍທຸກຄົນເນາະ. ແຕ່ວ່າກ່ອນຕັກຂອງເຮົາຂໍເສີມສີສັນໃຫ້ແກງເຜັດຂອງເຮົາດ້ວຍການເຕີມໝາກເຜັດຊອຍເນາະ ຫັ່ນໝາກເຜັດສີຟ້າ ສີແດງທຸກຄົນ. ອັນນີ້ກໍເພື່ອເພີ່ມສີສັນນັ້ນເອງນະທຸກຄົນເນາະ. ໂຕນີ້ເປັນການເພີ່ມສີສັນຂອງແກງເຜັດເຮົາວ່າຊະ. ທຸກຄົນເບິ່ງນີ້ນ້ຳລາຍແຕກ ນ້ຳລາຍແຕນແລ້ວທຸກຄົນ. ໜ້າແຊບອີ່ຫຼີ. ສຳລັບຄົນທີ່ຢາກເຮັດຂາຍ ຢາກເຮັດໃຫ້ຄອບຄົວກິນ ຫຼືວ່າຢູ່ຫໍພັກ ຢູ່ຫຍັງຕ່າງໆ ທຸກຄົນ ບໍ່ຕ້ອງເສຍເວລາທຸກຄົນ. ໄປຊື້ເລີຍ ຖົງຢູ່ ຖ້າຢູ່ປະເທດໄທໜ້າຈະຕ່ຳກວ່າ 20 ບາດເນາະ 15 ບາດບໍ 10 ບາດ. ບ້ານເຮົາປະເທດລາວເພິ່ນມາຂາຍຕໍ່ກໍຊິເປັນ 20 ບາດ ຫຼືວ່າ 13,000 ກີບນັ້ນເອງເນາະ. ສາມາດໃຊ້ ທຸກຄົນ ບອກເລີຍວ່າບໍ່ເປືອງທຸກຄົນ. ເຮັດແບບນີ້ເນາະ ຂອງເຮົານະໃຊ້ໄດ້ນະສີ່ເທື່ອທຸກຄົນເນາະ. ໝໍ້ສ່ຳນີ້ໃສ່ເຄື່ອງແກງໄດ້ ຊື້ຖົງ 20 ບາດມາເນາະ ໃຊ້ໄດ້ຕັ້ງສີ່ເທື່ອພຸ້ນແຫຼະເນາະ. ແລ້ວກໍຊີມທຸກຄົນເນາະ ແຊບຫຼາຍ. ບອກເລີຍວ່າຖ້າໃຜບໍ່ຊີມກ່ອນນີ້ຈະເສຍໃຈ ເພາະວ່າລົດຊາດເພິ່ນກົມກ່ອມມາແລ້ວເນາະ. ແມ່ນເຮົາມາຕື່ມເຄື່ອງ ມາຕື່ມນ້ຳໃສ່ ແລ້ວເຮົາກໍພຽງປຸງຫຍັງເລັກນ້ອຍເທົ່ານັ້ນເອງເນາະ. ຊີມເບິ່ງ ຖ້າວ່າໂອເຄ ລົດຊາດແບບນີ້ແຫຼະ ຄັກລະ ອີ່ຫຍັງແຫຼະ ຊິກະພ້ອມເສີບໄດ້ເລີຍເດີທຸກຄົນເດີ. ເມນູນີ້ຕ້ອງກິນກັບເຂົ້າຈ້າວ ຫຼືເຂົ້າສວຍເທົ່ານັ້ນທຸກຄົນ ເພາະວ່າມັນຈະໃຫ້ຄວາມແຊບແບບເຕັມຄາລາເບວກັນເລີຍເນາະທຸກຄົນເນາະ. ຕັກເຂົ້າສວຍໃສ່ຈານ ແລ້ວກະເອົາແກງເຜັດລາດໄປເລີຍທຸກຄົນ ກໍຈະໜ້າຕາອອກມາໜ້າແຊບແບບນີ້. ແບບນີ້ສາມາດໄປເຮັດຂາຍຕະຫຼາດນັດ ຫຼືວ່າຈະເຮັດຂາຍເປີດອໍເດີຢູ່ເຮືອນກໍໄດ້ເດີທຸກຄົນເດີ. ຖ້າໃຜທີ່ຢູ່ເຂດແບບຊຸມຊົນບໍ ຄົນທີ່ມັກສັ່ງອາຫານເນາະ ຕາມແກັບ ຕາມຂົນສົ່ງແຖວບ້ານຫຍັງຕ່າງໆ ທຸກຄົນເນາະ. ຫຼືວ່າເຮົາຈະເຮັດຂາຍແບບເປີດອໍເດີແຕ່ລະມື້ລະມື້ໄວ້ ແລ້ວກໍເຮັດຕາມອໍເດີທຸກຄົນ. ຫຸງເຂົ້າຈ້າວຂາຍພ້ອມກໍຖືວ່າດີ. ຕົບແຕ່ງດ້ວຍບົວລະພາສົດເດີທຸກຄົນເດີ. ຢ່າລືມເອົາສູດນີ້ ເອົາວິທີນີ້ໄປໃຊ້ທຸກຄົນເນາະ. ບໍ່ຕ້ອງລົງທຶນຫຼາຍ ແຕ່ວ່າໄດ້ຄວາມແຊບມາເຕັມຮ້ອຍ.